ອັນເດ ຄືຢາກເລີດແທ້ ນ້ຳຄືໃສແທ້ ໂຍກຈົນອອກພຸ້ນໃດ໋. ໂຍກໃຫ້ນ້ຳ ໂຍກບໍ່ແຮງ ນ້ຳບໍ່ໄດ້ອອກໃດ໋. ຊິພາມາເບິ່ງເດີເນາະ ສະໄໝຄົນເຜົ່າບຣູທີ່ວ່າເພິ່ນມີການແຂ່ງຂັນ ຫຼືວ່າມີການເອົາແມງຄາມທີ່ແບບວ່າ ເພິ່ນມີການລົງຂັນ ຫຼືວ່າມີການແຂ່ງຂັນເນາະ ເອົາແມງຄາມທີ່ວ່າມາຊົນກັນ ຫຼືວ່າມາ ປັດຈຸບັນນີ້ກໍຈະເປັນຕີໄກ່ ແຕ່ກ່ອນຈະຕີແມງຄາ ຕີແມງຄາມ ຕີແມງຄາມເດີເຮີ້ຍ. ນີ້ເດ້ເນາະ ຂອງ ໝໍນັ້ນມັນບໍ່ຊະນະໝໍນັ້ນ ວິທີຫຼິ້ນ ວິທີຫຼິ້ນຂອງອັນ ວິທີຫຼິ້ນເນາະ ວິທີຫຼິ້ນ ຫຼືວ່າຫຼິ້ນກິລາ ຫຼືວ່າການແຂ່ງຂັນຕ່າງໆເນາະ. ການແຂ່ງຂັນຕະກີ້ນະ ເພິ່ນເອົາແມງຄາມ ໂອ້ ຂໍອະນຸຍາດໄປທາງນີ້ຊະ. ແລ້ວມາທາງນີ້ກໍຈະເປັນເຮືອນເນາະ ເປັນເຮືອນ ເປັນເຮືອນທີ່ວ່າ ແມ່ນ ອັນນີ້ງາມຄັກ ອັນນີ້ເພິ່ນກຳລັງແປງເນາະ ໂອ້ ເພິ່ນກຳລັງແປງ ຫາຢູ່ຫາກິນ ຍິງກອກຍິງກົບນີ້ນະ ຍິງກົບນີ້ນະ ຍິງກົບ ເຄີຍກິນ ຍິງກົບ ແມ່ນ ຍິງກົບ ໂຕບັກໃຫຍ່ໜຶ່ງ. ມາທາງນີ້ເຮີ້ຍ ອ້າວເຮີ້ຍ ຄືມີຫຼິ້ນບາດນີ້ເຮີ້ຍ ໂອ້ ງາມແທ້ນີ້ ເອົາຫຍັງອັນນະ ເຮັດຫຍັງອັນນີ້ ອາບນ້ຳໃຫ້ເດັກນ້ອຍບໍ? ຫຼິ້ນອັນນັ້ນ ຕົ້ນໜອງບໍ່ເຮີ້ຍ ຕົ້ນນ້ຳບໍ່ອັນນີ້? ເຮົາບໍ່ມີຜູ້ນຳທ່ຽວ ແຕ່ວ່າເຮົາກໍຄິດເອົາຫັ້ນນະ ຄິດວ່າອັນນີ້ຊິເປັນ ເຮັດຂຶ້ນມາໃໝ່ ແມ່ນ ງາມເນາະ ເດັກນ້ອຍຫຼິ້ນໝາກຕະຫຼາດ ຫຼິ້ນໝາກຕະຫຼູດຕະຫຼາດ ແລ້ວກະ ນີ້ເດ້ ມີຕຳເຂົ້າ ມີການຕຳເຂົ້າ ແລ້ວກະ ໂອ້ ຫຼາຍໆເນາະ ເປັນ ສະບາຍດີວະ ນີ້ກອກຢາໃຫຍ່ ນີ້ກອກຢາໃຫຍ່ ແມ່ນບໍ່ເຮີ້ຍ? ກອກໃຫຍ່ ກອກໃຫຍ່ ນີ້ເດ້ ອັນນີ້ແມ່ນ ກະບອງໂຕນັ້ນນະເຮີ້ຍ ກະບອງໃຫຍ່ໂຕນັ້ນນະ ກອກໃຫຍ່ໂຕນັ້ນເນາະ ເຮີ້ຍ ອັນນີ້ມັນນະແມ່ເບິດ ສະວະລຶງບໍ? ສະວະລຶງ ໂອ້ ເກືອບອັນນີ້ ສະວະລຶງເດີພີ່ນ້ອງ ຊິມີບໍ່ເຮີ້ຍ ສ່ຳນີ້? ເຂົາວ່າຢູ່ຄົນອັດສະພອນນະ ຄົນເຜົ່າບຣູນະ ມັນພາວເວີເກີບເລີຍ ມາຖ່າຍດູ ນັ່ງໄວ້ ນັ່ງວາງນີ້ໄວ້ ນັ່ງວາງນີ້ ນັ່ງໄດ້ ສະວະ ນັ່ງໂລດໄດ້ ນັ່ງ ແມ່ນ ເຈົ້າເພິ່ນໃຫ້ນັ່ງ ເອົາໂຊກເອົາເຮງ ນັ່ງ ບໍ່ ນັ່ງຫົວມັນພີ້ ໂອ້ຍ ຍັບມາອີກ ນັ່ງຫົວມັນ ນັ່ງ ເດ້ເຮີ້ຍ ຄັກອີ່ຫຼີ ອັນເດ້ ກະບອງໃຫຍ່ເດີ ເດີ ກະບອງແທ້ໆ ອັນເດ້ ເພິ່ນຂຶ້ນໄປຢູ່ໃນເທິງກະບອງ ເພິ່ນກຳລັງເຮັດນີ້ ເພິ່ນຊິໄຕ້ໄຟ ໄວ້ ຄວາມສູງເທົ່າໃດເອື້ອຍ? ກະບອງເພິ່ນເຮັດນີ້ ຮອດແລ້ວເນາະ 20 20 ໂອ້ຍ ປະມານ 10 ຍັງຊິເຮັດຕໍ່ອັນນີ້ ຄືຊິແມ່ນຕໍ່ ຄືຊິພໍແລ້ວນະ ມີ ແຕ່ ບໍ່ ເພິ່ນຢາກເອົາທຸງລົງ ເອີຍ ທຸງມັນຊອຍແຫຼະ ນ້ອງວ່າ ທັງ ເພິ່ນວ່າໃຫ້ເອົາລົງກ່ອນ ອັນເດ້ນະ ດຽວເຮົາຈະມາເບິ່ງເນາະ ອັນນີ້ຄືເຮືອນເນາະ ເປັນເຮືອນຂອງຊົນເຜົ່າບຣູ ແລະກະທີ່ມາປິ່ນປົວເນາະ ໂດຍການທີ່ແບບວ່າເຍົາ ຫຼືວ່າໃນການທີ່ຈະເຮັດຮີດຕ່າງໆ ໃນການປິ່ນປົວຄົນເຜົ່າບຣູຕະກີ້ເນາະ ເພິ່ນກະຈະຖື ໂອ້ຍ ງາມຫຼາຍເດ້ ງາມແຮງ ແລະກະງາມອີ່ຫຼີເນາະ ໂອ້ ເປັນແຫຼ່ງທ່ອງທ່ຽວທີ່ສວຍງາມແຮງເດີ ຫັ້ນເດີເນາະ ສະບາຍດີເດີ ມີຫ້ອງນ້ຳໄດ໋ນີ້ນະ ເພິ່ນເຮັດແບບ ລູບເດ້ ເວລາເຂົ້າແລ້ວລູບ ຫັ້ນເດ້ເຮີ້ຍ ເຂົ້ານຳແມ່ໂຕ ອັນນີ້ເປັນຫ້ອງນ້ຳ ເຂົ້າ ຄືຫ້ອງນ້ຳຄັກແທ້ ໂອ້ ມີໄຟປະຈຳໂຕອີກຫັ້ນເດ້ ຄັກໆໆ ອັນບົນອັນນັ້ນທຳມະດາ ແຕ່ວ່າຫ້ອງນ້ຳເບື້ອງນັ້ນແບບສອງຊັ້ນ ສອງຊັ້ນ ຫັ້ນເດ້.